ທ່ານເຄີຍພົບບັນຫາເຫຼົ່ານີ້ຫຼືບໍ່? ບໍ່ຮູ້ວ່າເງິນຕົນເອງຫາຍໄປໃສ? ໄດ້ເງິນເດືອນມາ, ລາຍຈ່າຍກໍນຳມາທັນທີ. ແລະສຸດທ້າຍ, ກາງເດືອນຫາທ້າຍເດືອນ ກໍໄດ້ກິນແຕ່ຕົ້ມໝີ່. ແຕ່ຕອນນີ້ເຮົາມີຕົວຊ່ວຍມາໃຫ້ທ່ານ. ດ້ວຍຫຼັກສູດຄວາມຮູ້ພື້ນຖານທາງດ້ານການເງິນຈາກສະຖາບັນການເງິນຈຸລະພາກທີ່ຮັບເງິນຝາກເອກພັດທະນາ. ພຽງແຕ່ທ່ານມີມືຖືສະມາດໂຟນ, ບໍ່ວ່າຈະເປັນລຸ້ນໃດ, ຍີ່ຫໍ້ໃດ ແລະມີແອັບ Google Chrome, ເຂົ້າແອັບ Google Chrome ພິມໃສ່ແທັບ URL ວ່າ https://bit.ly/fe-2019. ເທົ່ານີ້ທ່ານກໍສາມາດເຂົ້າຮຽນຫຼັກສູດຄວາມຮູ້ພື້ນຖານທາງດ້ານການເງິນໄດ້ແລ້ວ. ທ່ານສາມາດເລືອກຮຽນຫົວຂໍ້ໃດກ່ອນກໍໄດ້, ແຕ່ເຮົາແນະນຳໃຫ້ທ່ານຮຽນຄົບທັງສາມຫຼັກສູດ ແລະເມື່ອທ່ານຮຽນຄົບທັງສາມຫຼັກສູດແລ້ວ, ທ່ານສາມາດສອບເສັງເອົາໃບຢັ້ງຢືນຈາກທາງສະຖາບັນການເງິນຈຸລະພາກທີ່ຮັບເງິນຝາກເອກພັດທະນາໄດ້. ທ່ານບໍ່ຈຳເປັນຕ້ອງໄປຮັບໃບຢັ້ງຢືນດ້ວຍຕົວຂອງທ່ານເອງໃຫ້ເສຍເວລາ, ເພາະເພິ່ນຈະສົ່ງໃບຢັ້ງຢືນດັ່ງກ່າວໃຫ້ທ່ານຜ່ານອີເມວ ຫຼື Messenger. ແລະທີ່ສຳຄັນ, ຫຼັກສູດນີ້ຮຽນຟຣີ! ແລະເມື່ອທ່ານມີຄວາມຮູ້ທາງດ້ານການເງິນ, ບັນຫາເກົ່າໆທີ່ທ່ານເຈີກໍຄົງຈະບໍ່ມາຫາ ແລະທ່ານກໍຈະມີຄວາມສຸກໃນການໃຊ້ເງິນຂອງທ່ານຫຼາຍຂຶ້ນ. ບອກລາບັນຫາທີ່ບໍ່ຮູ້ວ່າເງິນຕົວເອງຫາຍໄປໃສ. ບອກລາບັນຫາລາຍຈ່າຍທີ່ນຳມາຫຼາຍເກີນໂຕ. ບອກລາຕົ້ມໝີ່ທ້າຍເດືອນໄດ້ເລີຍ. ເຂົ້າມາຮຽນນຳກັນຫຼາຍໆເດີ້.